ຍັງເບັດລະຕອກເດ້. ບໍ່ຖືກບໍ່? ແມ່ນ. ເນາະ ຖືວ່າສັງກະສີຊື້ມາມື້ເຊົ້ານີ້ລະວ່າເນາະ. ໂດຍ ທີແລກບ່າວບຸນວ່າໃຫ້ເຮັດໂຄງຮ່າງໄວ້ ນຳມາແລ້ວຊິຊື້ ເຮັດກ່ອນແລ້ວນີ້. ດີແລ້ວເຮົາບໍ່ຊື້ມາ ເຮົາວ່າຊິຊື້ມາແລ້ວນີ້ນະ. ກໍເລີຍວ່າເຂົ້າມາ ຊື້ເຫຼືອເນາະ. ເອົ້າ ຂອງແນວບອກແລ້ວເດ້ເນາະວ່າຊິຊື້. ສິ່ງທີ່ຈຳເປັນຂອງເຈົ້ານະບາດນີ້ເນາະ. ເອົາເນາະ ເງິນນີ້ແຫຼະ ເງິນທີ່ເຮົາມາບອກມື້ນັ້ນແຫຼະ. ເອົາ ຮັບເອົາໄວ້ເນາະ. ຂອບໃຈ ຂອບໃຈ. ໂດຍ. ເອົາເນາະ ມື້ນີ້ກະມາເບິ່ງທາງນີ້ກ່ອນພີ່ນ້ອງເອີຍ ກະຕ໊ອບນ້ອຍ ອັນນ່າ ທາງພໍ່ນ້ອງໄກ່ເພິ່ນເນາະ. ກ່ອນບ່າວບຸນຊິກັບກໍບອກວ່າຊິຊື້ສັງກະສີມາໃຫ້ເພິ່ນເນາະ. ມາວານນີ້ມັນກໍບໍ່ທ່ວງບໍ່ທັນແລ້ວພີ່ນ້ອງເອີຍ ມັນຄ່ຳແລ້ວເນາະ. ເປັນຈັ່ງໃດເນາະ ລາວເຮັດໂຄງສ້າງໄປຮອດໃສແລ້ວພີ່ນ້ອງເອີຍ. ເພາະວ່າຕອນນັ້ນບ່າວບຸນບອກວ່າເຮັດໂຄງສ້າງໄວ້ຖ້າເລີຍເນາະ ທີ່ຊື້ສັງກະສີມາໃຫ້ ແຕ່ວ່າມາບັດຄືໄດ້ຍິນສຽງລາວຕອກຕ່ຳໆແລ້ວພີ່ນ້ອງເອີຍເນາະ. ອ້າວ ລາວໄປຊື້ມາແລ້ວບໍ່ເນາະ? ເອົາ ກ່ອນອື່ນ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ຊື້ມາແລ້ວບໍ່? ເອົາເນາະ. ເຮັດກັບໃຜ? ຊື້ມາໃຫ້ຊື້ເຊົ້ານີ້. ຈັກແຜ່ນ ຈັກແຜ່ນ? ໂດຍ ສະບາຍດີ ສະບາຍດີ. ເອົາຢູ່ໃຕ້ຫ້ອງໃນມາ ໃນຫ້ອງໃນ. ໄດ້ເປັນອັນນະ. ໄດ້ລະ ໄດ້ລະ ມັນໄດ້ເລີຍ. ລາວໄປຊື້ເຊົ້ານີ້. ແມ່ນ. ໃນຫ້ອງໃນມາ. ເອົາແບບຊົງນີ້ເອົາເນາະ ເປັນໂຄງຮ່າງແບບນີ້ເອົາ. ຫົກພື້ນ ຫົກເພິງໃນ. ມີໄມ້ ເປົາ ຂະໜາດຂ້າງແນ່ ເນາະ. ເປົາ ເປົາ ເຈົ້າເປົາ ເບິ່ງໃນຕະກາຍເຈົ້າ. ຈັກແຜ່ນຊື້ມານີ້? ຫ້າແຜ່ນ. ຫ້າແຜ່ນພໍດີແລ້ວບໍ່? ພໍດີເລີຍ. ແຫຼະ ມາຫາຍເອີຍ ແຫຼະເລີຍ. ໂອ້ ມັນບໍ່ຖືກ ມາຫາຍເອີຍ ແກະເປິງ ແກະເປິງ. ມັນບໍ່ຖືກ ມັນບໍ່ຖືກເນາະ. ອ້າຍ ນີ້ຢູ່ໃຕ້ບ່ອນ ໃນບ່ອນໃດ? ໃນບ່ອນໃດ? ບ່ອນໃດອະ? ບ່ອນໃຕ້ໃນ ໃນບ່ອນໃຕ້ໃນ ທາງໃນເລີຍ. ໃນຫ່ວງໃນເລີຍ. ໃນ ໂອ້ ໄດ້ທີ່ນອນໃໝ່ພ້ອມ ວ່າ ໄດ້ທີ່ນອນໃໝ່ນຳ. ແມ່ນ ໄດ້ບໍ່? ຊື້ມາມື້ໃດນີ້ນະ? ໄດ້ແລ້ວສາມມື້. ບໍ່ ອາຈານລາວຊື້. ປູມອນ ຜ້າຫົ່ມ ໂດຍ ມຸ້ງ. ເອົາ ໄດ້ແລ້ວ ຊານ ມຸ້ງໝອນມຸ້ງກໍໄດ້ແລ້ວເນາະ. ແມ່ນ. ທຳໄດ້ໄໝ? ອໍ ນີ້ກໍເງິນທາງອາຈານລາວອັນໃຫ້ແມ່ນບໍ່? ໂດຍ. ອໍ ເຫຼືອນີ້ລະ ລະໃຫ້ຊື້ສັງກະສີນີ້ກັບຊື້ຕົວນັ້ນ. ຊື້ໃຫ້ຊື້ເອງ ເອົາເງິນລາວມາໃຫ້. ໂດຍ. ເອົາ ໃນສາມີແຕ່ວ່າ ເຈົ້າຊື້ມາແລ້ວກໍມີແຕ່ວ່າອັນຕົວນັ້ນກໍຊິແນວໃໝ່ເນາະ. ແມ່ນ ຍັງນີ້ຍັງພາຕົວນີ້. ບັນຍາກາດຍັງແຜ່ນໜຶ່ງໄດ໋. ບໍ່ມີໃຜຂາຍແຖວນີ້. ບໍ່ມີເດ້. ແມ່ນ ເຮົາສັ່ງແລ້ວເຂົາເຮັດນັ້ນ ອີຕານັ້ນບໍ່ເຮັດແລ້ວ. ເຮົາໄປວານນີ້ແລ້ວເວົ້າຄາວຽກແລ້ວ. ຈະເປັນເຮົາຊິຊື້ສັງກະສີເອົາແລ້ວ. ເອົາແຜ່ນໜຶ່ງອີກໃສ່ສັງກະສີ. ເຫັນໝູແທ້. ທຳໄດ້ໄໝ? ໂອ້ ເປະເລີຍ ໂອເຄເລີຍ. ແມ່ນ. ຢ່າດີເດີ ມັນບໍ່ຫັກບໍ່ນີ້? ໂອ້ ມັນຫັກເດ້. ເລີຍຢຽບກ້ອນໄມ້ນີ້. ລົງໄປເດີ. ລົງມາ ລົງມາ. ເອົາ ຫົວ ຫົວໃຈ ໂດຍ ໂດຍ ເດີ. ໂອ້ຍເນາະ. ແຕ່ເຊົ້ານີ້ລາວ ບໍ່ ເຮັດນະ ເອົາຄົນເອົາໝົດ. ເອົາຕະຕະແນງ ນາຍຊອດນີ້ຕະ ຕະໄປເຢະນະ. ສອງລຳຍັງເບັດລະຕອກເດ້. ບໍ່ຖືກບໍ່? ແມ່ນ. ເນາະ ຖືວ່າສັງກະສີຊື້ມາມື້ເຊົ້ານີ້ແລ້ວວ່າເນາະ. ໂດຍ ທີແລກບ່າວບຸນວ່າໃຫ້ເຮັດໂຄງຮ່າງໄວ້ ນ້ຳມັນນະຊິຊື້ ເຮັດກ່ອນແລ້ວນີ້ ດີແລ້ວເຮົາບໍ່ຊື້ມາ ເຮົາຊິຊື້ມາແລ້ວນີ້ນະ. ກໍເລີຍວ່າເຂົ້າມາ ຊື້ເຫຼືອເນາະ. ເອົ້າ ຂອງແນວບອກແດ່ເດ້ເນາະວ່າຊິຊື້. ບັດນີ້ມີແຕ່ຢ່າແລ້ວບັດນີ້ ຊື້ແນວໃໝ່. ໄປຊື້ວ່າຄືນຍັງຈຸດໃຫ້. ອັນນັ້ນມັນບາດບໍ່? ໂອ້ຍ ຫົວເນາະ. ພັບຂຶ້ນ ບໍ່ເຖິງຕິ? ບໍ່ດອກ. ເອົ້າ ອັນນີ້ເນາະ. ໄດ້ ອັນນີ້ຄ້າຍໆເດ້ເນາະ. ຊິບໍ່ຢ້ານແດ່. ໄດ້ຢູ່ ຂຶ້ນລົງ ຂຶ້ນລົງ ຂຶ້ນລົງເດ້ບັດນີ້ເດ້ ນີ້ເນາະ. ປານຫົວເລີຍເນາະ. ໂອ້ ເຮືອນໝົດແລ້ວ. ໂດຍ ໂດຍ ຫົວຜາກໝົດແລ້ວ. ເອົາ ຖືວ່າແລ້ວເນາະ ມຸງແລ້ວແລ້ວ ຫ້າແຜ່ນ ຍັງເຫຼືອແຕ່ຜ້າກະຈາດໃສ່ນີ້ຊື່ເນາະ. ເຕັມເລີຍ ເຕັມໝົດລະ. ແມ່ນ. ເອົ້າ ຢູ່ມີບ່ອນນອນເລີຍເດ້. ເຮັດໄດ້ຊະ ພໍດີແລ້ວນີ້ ເສື້ອກັນພໍດີ ເຕັມ ພໍດີເລີຍເນາະ. ເວົ້າງ່າຍມີແຕ່ນອນຊື່ໆນະ ຢູ່ນີ້ນະ. ແມ່ນ ນອນຊື່ໆ. ມີແຕ່ໝ່ອງເຮັດກິນເຮັດຫຍັງ ກິນເຂົ້າຢູ່ພຸ້ນ ແມ່ນເນາະ ວາງຕົວນັ້ນແຫຼະ. ນີ້ນັ່ງກິນເຂົ້າ ນັ່ງກິນຢູ່ນີ້. ແມ່ນ ກິນຢູ່ນີ້ ມາງລະພີນເຈາະນະ. ມັນຍັງມາງໄມ້ກະຈາດຕົວນີ້. ມີຂ່າວເຫັນອາຈານບອກເຈົ້າມື້ນັ້ນ ເຮົາເບິ່ງກ່ອນ ເຮົາຖາມລາວບ້ານໜອງແດງແລ້ວ ລາວວ່າ ຄາວຽກແລ້ວ ບໍ່ໄດ້ສານຊອຍແລ້ວ ຫຼານເອີຍ. ແຕ່ເພິ່ນເຮົາມາງຕົວນັ້ນ ຄາວມັນດົງຂຶ້ນມີ ເຮົາຈະແກ່ໃສ່ລົດຈັກ ຢ່າງແຜ່ນໜຶ່ງມັນກະເທີນ. ບໍ່ມີ. ບໍ່ມີ ເຮົາເບິ່ງ ມີເຊໂປນພຸ້ນ. ມັນໄກ. ແມ່ນ. ແລ່ນລົງໄປກໍເປັນ ມັນກະເທີນເນາະ ຢູ່ພຸ້ນ 40 ປາຍກິໂລ. ນະ ດົງນີ້ໃກ້ໆນະ ໄປຫາມາງຄືກັນ. ເຊົາລຸກ ແຖວນີ້ບໍ່ມີ. ຕາມມັນເນາະ ຢາມັນເນາະ ຢາມັນແຫຼະ ບໍ່ເປັນຫຍັງດອກ. ພໍແຕ່ໃຫ້ແຮງຫົວ. ຝົນບໍ່ຮົ່ວພໍລະ. ແມ່ນ. ເນາະ ຕອນນັ້ນ ໂອ້ ບໍ່ໄດ້ເລີຍ ນອນບໍ່ໄດ້ເລີຍ. ພໍດີຫ້າແຜ່ນ ຫ້າແຜ່ນພໍດີເລີຍເນາະ. ແມ່ນ. ໂອ້ຍ ຍັງໜ້ອຍໜຶ່ງໄດ້ ວ່າຊິຊື້ມາໄດ້ກິນນີ້ ກໍເລີຍວ່າ ໄດ້ແລ້ວ. ໄປເບິ່ງໂຄງສ້າງກ່ອນວ່າມັນຈັກແຜ່ນແທ້ວ່ານາ. ມາບັດໄດ້ຍິນສຽງຕອກຕ່ຳໆຢູ່. ມາວານນີ້ມັນບັດຄ່ຳແລ້ວ. ອາຈານລາວຊິຊື້ເດ້ ແຕ່ວ່າເຮົາຍັງບໍ່ຈັກ ຂ້ອຍຊິຊື້ຜ້າຫົ່ມ ປູໝອນກັບມຸ້ງ. ເຈົ້າຊື້ຫຍັງເຈົ້າຊື້ ເຫຼືອເທົ່ານັ້ນເດີ ເຈົ້າຊື້ສັງກະສີກໍຊື້ ຊື້ສັງກະສີແຫຼະ. ໄປຊື້ແຕ່ໝູ່ບ້ານ ຊື້ນີ້ຍັງຊິຈູດໃຫ້ຢູ່. ບໍ່ມີໃຜຊ່ອຍນີ້ ໄປເອົານ້ອງເຂີຍ ອ້າຍເຂີຍມາຊ່ອຍ. ໂດຍ ເອົາເນາະ ຖືວ່າໄດ້ແລ້ວ ຜ້າຫົ່ມຜ້າແພມຸ້ງ ກໍທາງອາຈານລາວຊື້ມາໃຫ້ແລ້ວເນາະ. ໂດຍ. ລາວມາສົ່ງມື້ນັ້ນ ຫາກໍບໍ່ຈັກເອົາ ໂດຍ ໄປ ໂດຍ ສາກໂທລະສັບ. ນີ້ລາວວ່າໄປຫາເດີ. ນັ້ນແຫຼະ ຫົ່ມແລ້ວບັດນີ້ ນີ້ ເພາະວ່າຢູ່ຊົ່ວຄາວຊື່ໆນະ. ໂດຍ ຄືໃຕ້ຍັງຕັ້ງໃຈຢູ່ພຸ້ນ ຢູ່ເຮືອນແມ່ພຸ້ນແຫຼະ. ອັນນີ້ຢູ່ບໍ່ໄດ້ ມັນຮ້ອນ. ອັນນີ້ເຮົາຢູ່ສະເພາະນອນ ມັນຮ້ອນ ສະເພາະກິນເຂົ້າຊື່ໆ. ກິນເຂົ້າກໍນັ່ງກິນໄດ້ຢູ່ ຢູ່ນີ້ເນາະ. ແມ່ນ. ນີ້ຄຳວ່າຖືກນ້ຳຫຼາຍກໍບໍ່ເກີນນັ້ນກໍຕາຍແລ້ວ ມັນບາງໂພດເນາະ ບາງອີ່ຫຼີ. ແມ່ນ. ນີ້ບາງໜ້ອຍດຽວໜຶ່ງ. ນ້ອງຍາວຕອກນີ້ ຕອກຊອຍຕົວນີ້. ໂດຍ ໂດຍ. ແຕ່ເບັດມັນຂຶ້ນຢູ່ເດ້ ແຕ່ວ່າສອງມື້ສາມມື້ບໍ່ຮອດຫ້າມື້ ມັນກໍຫ່ຽວໄປຫ່ຽວໄປ ເຮົາກໍຕອກນຳນີ້ ມັນແຕກຕົວນີ້ ຖືກ. ຖ້າວ່າອັນນັ້ນເປັນແປ້ນເນາະ. ແມ່ນ. ແປ້ນ ບໍ່ຮອດ 2 ປີ ບໍ່ຮອດ 2 ປີ 2 ປີ. ໂອ້ ຄັນເຮົາໄດ້ມຸງນີ້ໄດ້ຢູ່ 2 ປີ 2 ປີກໍມັນຈະເປື່ອຍໄດ້ ຄັນບໍ່ໄດ້ມຸງຕົວນີ້ 5 ເດືອນກໍມັນເປື່ອຍແລ້ວເດ້. ໂດຍ. ອັນນີ້ມັນຈະແຕກ ໄມ້ມັນບາງ. ແມ່ນ. ມັນບໍ່ຄືໄມ້ອັນວ່າອັນທີ່ມັນ ແມ່ນ ໜາກວ່ານີ້ໄດ໋ເນາະ. ເພາະໄປຈູດໄຮ່ຕິ ບໍ່ໄດ້ອັນນັ້ນຕິ ຫາກະຈູດແລ້ວບໍ່? ຈູດແລ້ວ. ໂອ້ ມື້ນັ້ນເຮົາຈົນຂະໝ້າງພຸ້ນ ມັນໄໝ້ໝົດແຖວນັ້ນພຸ້ນ ຈົນຮອດເຮືອນນີ້. ມັນລາມມາ ເຜົາໝົດເລີຍນະ ປາຍ ມັນລາມມາພີ້ບໍ່? ລາມເລີຍ ມັນກາຍ. ເອົ້າ ມັນຄືລາມມາພີ້ ມັນໂດດໃສ່ແບບວ່າ ເຜົາໝົດ ອັນນັ້ນນະ ຂຶ້ນ ຂຶ້ນເລີຍ ໄປທາງເທິງນະ. ອໍ ມັນປິວມາເທິງ ຕົກມາ ແມ່ນ ຕົກມາຝັ່ງນີ້ເລີຍ. ແມ່ນ ຈົນໂຕະມະພ້າວຈົນໄໝ້ໝົດເລີຍ. ຈູດຝັ່ງນັ້ນແລ້ວຕົກມາພີ້ອີກ. ໂອ້ ແຮງອີ່ຫຼີໄຟ ມັນລົມມາຈັກບໍ່? ລົມແຮງ. ໂດຍ ຖືວ່າລົມແຮງເນາະ. ລົມແຮງ. ນີ້ໄຄໆແດ່. ໂດຍ ມີແຕ່ຂຶ້ນນອນຊື່ໆນັ້ນນີ້ເນາະ. ໂດຍ ມີແຕ່ກິນເຂົ້າຊື່ບັດນີ້ ຕອນນັ້ນເຮັດເຮືອນຄົວ ເຮັດຍາມຝົນລະ ຍາມແລ້ງລະເຮັດກິນຢູ່ພຸ້ນ. ເຮັດ ຍາມຝົນຄືເຮັດກິນ ເວລາເຮົາໄດ້ເຮັດນີ້ພຸ້ນ ປຽກໝົດ ດຳໝົດນະ ແຖວຜ້າຫົ່ມແຖວຫຍັງດຳໝົດ. ບ່ອນປູນອນມາ ຖືກຄວັນມາເດ້. ໂດຍ ມັນບໍ່ໄດ້ອອກເດ້. ມັນຈຸ ຊ່ວງໜ້າຝົນນະ ເຈົ້າຈຸຢູ່ເທິງບໍ່? ແມ່ນ. ພໍຈະ ບັດນີ້ນັ້ນຈຸຢູ່ພຸ້ນບັດນີ້ເນາະ. ແມ່ນ ໜຶ້ງເຂົ້າໜຶ້ງນ້ຳ ອັນນີ້ເອົາສາຍນອນເອົາ. ແມ່ນ ຝົນລົງມາລະຂຶ້ນໄປນີ້ແຫຼະ. ໂດຍ ເດືອນ 6 ຂຶ້ນ ແຕ່ລາວວ່າມື້ໃດຈະຂຶ້ນ ວ່າຖ້າຝົນມາພຸ້ນເດືອນ 6 ນີ້ຈະຂຶ້ນ. ນີ້ຍັງຍາມແລ້ງຂຶ້ນບໍ່ໄດ້ ຍັງຮ້ອນ ປະນີ້ກ່ອນ ເຮັດກ່ອນ. ມັນຍັງບໍ່ໄດ້ຮົ່ວເນາະ. ແມ່ນ ມັນ ເຮົານອນໄດ້ຢູ່. ພໍຍັງໄດ້ ຍັງເຢັນໆຢູ່ ນອນນັ້ນກ່ອນ. ໂດຍ ຍັງເວລາຮ້ອນໂພດກໍຍັງນອນນັ້ນ ເວລາຍາມຝົນກໍຂຶ້ນນອນນີ້. ເອກິບຣາຕານ ແລະຊັ້ນເນາະ ມີແຕ່ວ່າລາວຊື້ມາແລ້ວ ສັງກະສີ ອັນພວກຜ້າຫົ່ມໝອນມຸ້ງກໍໄດ້ແຫຼະ ມີແຕ່ວ່າເງິນທີ່ວ່າເຮົາຊິຊື້ນີ້ ມີແຕ່ວ່າເຮົາຊິເອົາເປັນເງິນໃຫ້ເຈົ້າເລີຍເດີ ຊັ້ນເດີ. ໂດຍ ເພາະວ່າເຈົ້າຕ້ອງການຫຍັງກໍໄປຊື້ເອົາກໍໄດ້ເນາະ ເພາະວ່າ ໂດຍ ບໍ່ຮູ້ວ່າລາວຢາກໄດ້ຫຍັງ. ໃຈແຫຼະ ໂອ້ຍ ໂດຍ ຊອຍນີ້ ໂອ້ຍ ນີ້ກໍຊ້ຳເຮົາໄດ້ຫຍັງແລ້ວນີ້ ແຄ່ເຮັດສວນກ້ວຍສວນມັນກໍ 10 ປີກໍຍັງບໍ່ໄດ້ແລ້ວນີ້. ພວກນີ້ກໍສັກສີເກົ່າເດ້ເນາະ ເຂົາມາໃຫ້ນີ້ນະ. 10 ປີຍັງບໍ່ໄດ້ບໍ່? ໂອ້ຍ ນີ້ນະ 10 ປີຍັງບໍ່ໄດ້. ອ້າຍດີໃຈແລ້ວ ເຮົາດີໃຈແລ້ວນີ້. ໂອ້ຍ ລະເຮັດວຽກນຳເຂົາກໍ ໂອ້ຍ ໄດ້ສ່ຳນັ້ນກໍພໍແຮງແລ້ວ. ນີ້ເຂົາບໍ່ໄດ້ຊ່ອຍນີ້ ກໍເຮົາປະໃນນີ້ແຫຼະ. ນີ້ຢ່າວ່າ ມື້ນັ້ນ ເຮົາຈະມາເດີນັ້ນ ເຮົາເຮັດ ແຕ່ເຮົາກໍປະໃນນີ້ແຫຼະ. ເຈົ້າຈະມຸງຫຍັງເດ້ ບໍ່ມີເດ້. ໂດຍ ໂດຍ ເນາະ ເມືອບ້ານເດ້ ແນວບ່າວບຸນບອກວ່າໃຫ້ເຮັດໂຄງຮ່າງໄວ້ເດີວ່າ. ດຽວຊື້ສັງກະສີມາ ມື້ນີ້ກຳລັງວ່າຊິໄປຊື້ແລ້ວ ກໍເລີຍວ່າເອົາໄປເບິ່ງກ່ອນວ່າລາວເຮັດຮອດໃສແລ້ວ ກໍເລີຍມາບັດໄດ້ຍິນສຽງຕອກຕ່ຳໆຢູ່ ຊັ້ນແມ່ນຊື້ມາອີກເນາະ. ແຕ່ວ່າເຮົາດຽວຊິເອົາເງິນໃຫ້ເຈົ້າບັດນີ້ເນາະ ເງິນທີ່ວ່າມື້ນັ້ນແຫຼະ ມີແຕ່ວ່າເຈົ້າຢາກໄດ້ຫຍັງກະ ຫຼືວ່າເກັບໄວ້ໃຊ້ຈ່າຍຫຍັງກະແລ້ວແຕ່ບັດນີ້ເນາະ. ໂດຍ ເພາະວ່າສັງກະສີລາວກໍຊື້ມາແລ້ວ ກັບຊື້ອັນນີ້ແລ້ວເນາະ. ແມ່ນ ມີຊື້ກ່ອນແລ້ວນີ້ ຜ້າກະຈາດ ຜ້າກະຈາດແຜ່ນໜຶ່ງ. ຈ້າງເພິ່ນສານໃຫ້ບໍ່? ແລ້ວບໍ່ຈ້າງກໍບໍ່ໄດ້ຈ້າງ ແບບໃຫ້ສານກໍຊ່ອຍໃຫ້ເຂົາ ໜ້າບ່າວຊິຊ່ອຍ ຊ່ອຍຊື່ນະ. ແລ້ວວ່າຄັນຈ້າງຂ້ອຍບໍ່ເອົາ ຄັນຊ່ອຍຂ້ອຍຊິຊ່ອຍຢູ່ ຄົນນຳກັນນະ. ດຽວນີ້ລາວບອກຄາວຽກແລ້ວ ຊ່ອຍບໍ່ໄດ້ແລ້ວ ໄປບ້ານນີ້. ເອົາໂຕນັ້ນນະ ເອົາສັງກະສີຕໍ່. ແມ່ນ ເຮົາເອົາສັງກະສີເກົ່າ ໂຕເທິງເນາະ. ແມ່ນ ມັນຈັ່ງ ເວລາມັນພະມັນຈັ່ງບໍ່ ແມ່ນ ຢ້ານຖືກຝົນ. ມັນຈັ່ງບໍ່ອັນຊຶມເຂົ້າມາ ສັງກະສີຕອກເອົາ. ອັນນີ້ກໍຊິຄ້າງບໍ່ໂຕນີ້? ຢ່າແຫຼະ ມັນຈັ່ງບໍ່ຮ້ອນເນາະ. ແມ່ນ ອັນນີ້ກໍປ່ອຍປະຄືກັນ ປ່ອຍປະ ມີແຕ່ລົມ ມີແຕ່ຂຶ້ນຫຼິ້ນຊື່ໆ ກິນເຂົ້າຊື່ໆ ຕາຍເລີຍ. ອັດນີ້ ໂອ້ ບໍ່ໄດ້ເລີຍ ນອນບໍ່ໄດ້ເລີຍເນາະ. ຍອມແລ້ວ ຍັງຊິຕັດໄມ້ຢູ່ແຫຼະ ຢ້ານລູກລົງໄປພຸ້ນ. ຄ້າງອີກນີ້ເນາະ. ແມ່ນ ຄ້າງຂຶ້ນອີກ ຍາກ ໄມ້ກໍຍາກດຽວນີ້. ມັນເບິດແລ້ວເນາະ. ເມຍວ່າ ບໍ່ເອົາໂຕໃຫຍ່ໆ ໂອ້ ມັນບໍ່ມີນະ. ອັນນີ້ຍັງເລືອກຢູ່ນີ້ ມັນບໍ່ມີ ໝົດສວນໝົດດີ ກໍຕັດຢູ່ໂຮງງານພໍ່ລ້ຽງຢູ່ ໂຮງງານຈີນ. ມັນເບິດແລ້ວເນາະ ມັນໝົດເລີຍ ບໍ່ມີ. ມັນຄືວ່າແນມໄປມັນກໍ ບໍ່ໄດ້ ເບິດເລີຍ ບໍ່ມີ. ອັນນັ້ນດົງເຂົ້າມາເຂົ້າໄວ້ ກໍບໍ່ມີແລ້ວໄມ້ຊ່ຳນີ້. ມີຫາບ່ອນໂຕລາວອ່ອນໆ ໄດ້ຢູ່ສອງສາມຫຼັງ. ພູເຂົາຫຼາຍຢູ່ ແຕ່ວ່າມັນເບິດໄມ້ເນາະ. ໝົດແລ້ວ ມັນເປັນສວນກ້ວຍສວນມັນ ແລ້ວກະອີກຢ່າງ ຖ້າເປັນໂຕມີໄມ້ນີ້ ບັດເປັນປ່າຂອງເພິ່ນແມ່ນບໍ່? ແມ່ນ. ປ່ານັ້ນກໍທາງບໍ່ໄດ້ ພິພາກສາ. ຕັດໄມ້ກໍເສຍເຂົາແລ້ວ. ບໍ່ໄດ້ໂຕນັ້ນເນາະ. ໄປໃສເບິດແລ້ວມື້ນີ້ຄືງຽບໆ? ໃຫ້ອີ່ລ້ຽງໄປໂຮງງານ. ບໍ່? ໄປເຂົ້າໂຮງງານ. ເຂົ້າໂຮງງານ. ໂອ້ ນີ້ໃກ້ໆແນ່ນີ້ ເວລາມາແຕ່ສວນຕັດຫຍ້າຕັດກ້ວຍ ເຮົາພະຍາຍາມຊິພັກຢູ່ນີ້ ກິນເຂົ້າ ພາອ້າຍເຂີຍກິນເຂົ້າຢູ່ນີ້ ເຮັດໄປອັດໂຕນັ້ນ ໂອ້ຍ ກໍຊ່ຳເຮືອນກໍຢູ່ບໍ່ໄດ້ຄືເກົ່າແຫຼະ. ປ່ອຍໄວ້ຊີ້ແຫຼະ. ແມ່ນ ປ່ອຍຊື່ໆນີ້ ແບບມັນນັ່ງຫຼິ້ນຊື່ໆ. ອັນພໍ່ເຖົ້າເຮົາມາ ມີແຕ່ນັ່ງຢູ່ນັ້ນແຫຼະ ພໍ່ເຖົ້າແມ່ເຖົ້າເຮົາມາແຕ່ບ້ານຕານາງນະ ມີແຕ່ນັ່ງຢູ່ນັ້ນແຫຼະ ນັ່ງຢູ່ຕາລາງແຫຼະ. ອັນນີ້ນັ່ງຂຶ້ນໄດ້ນີ້. ໂດຍ ລາວໄດ້ຢູ່ໄດ້ນີ້ ລາວວ່າ ໂອ້ຍ ມານັ່ງບໍ່ໄດ້ເຮັດ ເຮັດຫຍັງ ໄມ້ກໍບໍ່ມີ ແມ່ນຄືແຖວອາຫໍຕານາງມັນຫຼາຍຫັ້ນ ເຮົາກໍຕັດສອງສາມມື້ ລາວຊອຍກໍ ໄດ້ກວ້າງຢູ່. ພໍ່ເຖົ້າວ່າ ເອີ ວ່າເຮັດເຮືອນນະ ຢູ່ ລາວຢູ່ນັ່ງຢູ່ຜິງໄຟບ່ອນນັ້ນແຫຼະ. ບໍ່ມີໄມ້ເຮັດເນາະ. ເອີ ບໍ່ມີໄມ້ເຮັດ ບໍ່ຄອງດອກເຮືອນແປນນະ. ແລ້ວຄອງເຮືອນທຳມະດານີ້ກໍໄດ້ ກໍໄດ້ໄມ້ນະ ໄດ້ ເຮັດໄດ້ ໃຫ້ນ້ອງຊອຍມາຕັດ ສອງມື້ສາມມື້ໄດ້. ອັນນີ້ເຈົ້າຈະຕັດຢູ່ໃສ? ບໍ່ມີເລີຍ ມີແຕ່ຖ້າຢາງໂບງເຂົານີ້ ເຮົາ ພໍໄດ້ມາເຮັດເນາະ. ແມ່ນ ເຮັດກໍບໍ່ໄດ້ໝົດ ລາວຕັດເປັນຊັ້ນເປັນຊັ້ນແຫຼະ. ມັນຕັດແບບວ່າເປັນທ່ອນ ເປັນທ່ອນ 2 ແມັດ 2 ແມັດແຫຼະເນາະ. ເອີ ຄ້າຍໆນັ້ນກໍ 2 ແມັດ ອັນນີ້ບໍ່ຮອດ 2 ແມັດຊ້ຳ. 2 ແມັດກໍມັນຄົດ ເຮົາກໍຕອກບໍ່ໄດ້. ນັ້ນເຮົາເລືອກໃສ່ມີແຕ່ສອງລຳ. ໂດຍ ເຮັດຊ່ຳພໍໄດ້ຢູ່ກໍພໍແລ້ວເນາະ. ແມ່ນ ນີ້ ໂອ້ ນີ້ກໍຂອບໃຈແຫຼະ ໄດ້ຊ່ຳນີ້. ຕົວນັ້ນກໍປະໄວ້ຫັ້ນ ເອົາວະ ໄວ້ເຮັດຢູ່ເຮັດກິນເນາະ. ມີແຕ່ເຮົາມ້າງຕົວນີ້ແຫຼະ ເອົາອອກອັນນີ້. ແລ້ວກໍໄວ້ເຂົ້າໄວ້ຫຍັງແຫຼະເນາະ. ແມ່ນ ເບິ່ງໝໍ້ກໍດຳໝົດ ເອົາຈະປີນໄປນານີ້ອີກ ບໍ່ມີໄດ້ໃຊ້ຝົນ. ມື້ນັ້ນກໍລູກເຮົາຕົກພຸ້ນສອງຄົນ ຕົກພາກນັ້ນ ໄປໄຄແລ້ວບໍ່ໄດ້ແຂນຫັກ. ໂດຍ ອັນນີ້ຕັບຕ່ຳກໍໄດ້ນະ. ເນາະ ແລະເຮັດແລ້ວເຮັດຫຍັງໝົດ ແລ້ວກໍເດືອນ 6 ເນາະ ກະວ່າຝົນຕົກຝົນລິນແລ້ວຈັ່ງຂຶ້ນຢູ່. ຊ່ວງນີ້ກໍຂຶ້ນມານອນຫຼິ້ນກິນເຂົ້າກິນນ້ຳແລ້ວເນາະ. ແມ່ນ. ກໍຍັງບໍ່ໄດ້ຂົນເຄື່ອງຂົນຂອງມາເບິດ ເພາະເຄື່ອງຂອງກໍມີແຕ່ຜ້າຫົ່ມຜ້າແພ ແລ້ວກໍນອນນີ້ກໍພໍເຮັດຢູ່ກິນຢູ່ພຸ້ນເນາະ. ແມ່ນ ນັ່ງຢູ່ກິນຢູ່ນີ້. ເຮົາຍັງເກາະຢູ່ໃສ່ປູນອນໃສ່ຖົງອີກ. ເອີ ເອົາໄວ້ ເອົາໄວ້ກ່ອນ ໄດ້ເຮືອນຊິປູ. ບໍ່ ແມ່ນວ່າຂຶ້ນເຮືອນນີ້ຍັງປູ. ເອີ ຕອນນັ້ນປະກ່ອນ ເອົາໄວ້ນັ້ນກ່ອນ. ບໍ່ໄດ້ເຮືອນນ້ອຍໆ. ເອີ ເຮືອນນ້ອຍກໍປູແລ້ວເນາະ ບໍ່ມີເນາະ. ຊິຈົ່ງນັ່ງຖ້າເຮືອນໃຫຍ່ມັນບໍ່ມີແລ້ວ. ເອີ ແພງເນາະ ບໍ່ຄອງແລ້ວຕອນນັ້ນ. ໄດ້ແຕ່ເຮົາໄດ້ແຕ່ນອນກໍພໍນະ. ພໍແຕ່ແຫ້ງຫົວ. ອັນນີ້ຄືຍາມຝົນ ໂອ້ຍ ກະປຽກໝົດເລີຍກະໂຕນີ້. ມັນຊອດໝົດນີ້ ເພິ່ງເຫັນບໍ່ ຊອດໝົດ. ແຕ່ມັນກໍ ມັນບໍ່ມີບ່ອນຢູ່ກໍຕ້ອງຢູ່ເນາະ. ຕ້ອງຢູ່ແຫຼະ ອົດທົນແຫຼະ. ນີ້ໃຄແລ້ວ ເຈົ້າຊ່ອຍແດ່ນີ້ ເຫັນບໍ່ນີ້ ໂອ້ຍ ເຮົາກໍບໍ່ເຮັດໄດ້ ເຈົ້າວ່າ ມື້ນັ້ນວ່າ ໂອ້ ເຮົາຈະມາເດີ ເອີ ໂດຍ ໂດຍ ຂອບໃຈ ເຮົາກໍຕອບ ໂອ້ ໂດຍ ໂດຍ ກໍຂອບໃຈແຫຼະ. ເຫັນບໍ່ ໄດ້ມຸງນີ້ກໍຄືເກົ່າແລ້ວ ມັນຮ້ອນຄືເກົ່າແລ້ວ. ໂດຍ ໂດຍ ມັນສັ່ນເນາະ. ແມ່ນ ຮ້ອນ ມຸງມັນກະສັງກະສີໃໝ່ມັນກະບໍ່ຮົ່ວເນາະ ແຕ່ວ່າໂຕນີ້ຕອກມາເຖິງອັນນີ້ມັນໄດ້ ມາເຖິງໄມ້ ສອງຊອດ ສາມຊອດ ແຕ່ວ່າ ຍອມຮັບແຕ່ສັງກະສີມັນອ່ອນດຽວນີ້ເນາະ. ອ່ອນ. ໂອ້ ຈັບໜ້ອຍດຽວໜຶ່ງກໍສີກ. ຈັບໜ້ອຍໜຶ່ງກໍສີກ ໄດ້ເລີຍເດ້. ນີ້ກໍແມ່ນ ສີກເລີຍ ເດ້ນີ້ນະ. ມັນບໍ່ຄືສະໄໝກ່ອນໆ. ໂອ້ຍ ຄືແຕ່ກີ້ນີ້ຄັກ ແຕ່ກີ້ ຄືແຕ່ກີ້ນີ້ ແຕ່ກີ້ນີ້ ແມ່ນ ລຸ້ນນີ້ນະແຂງ. ໂອ້ ແຂງລຸ້ນນີ້. ກວ່າໄດ້ 10 ປີໄດ້ນີ້. ລຸ້ນນີ້ນີ້ແຂງນະ. ແຂງ. ມັນເປັນເຫຼັກເນາະ. ນີ້ ອັນນັ້ນນະ ອັນນີ້ຄືເຈ້ຍເລີຍ ຈັບແລ້ວໜຶ່ງກໍມັນຈະບົ່ມ. ອັນນີ້ຄ້າຍໆ ມັນເປັນອາລູມິນຽມນະ ເປັນຄືກະປ໋ອງ. ແມ່ນ. ມັນບາງ ບາງແຮງນີ້ເນາະ. ກະປ໋ອງ ເຮົາກິນເບຍຫັ້ນ. ໃນນີ້ແຫຼະ ເຂົາມາຢຽບເຮັດເນາະ. ນີ້ໃຄນ້ອງເຂີຍເຮົາຢຽບບ່ອນໃໝ່. ຄືນ້ອງເຂີຍເຮົາຕອນນັ້ນມັນຢຽບບ່ອນສັກສີ ບຶ້ມບຶ້ມມັນ ເປັນຕາເບິ່ງຊະ. ໂດຍ ໂດຍ. ຖືວ່າແລ້ວຮຽບຮ້ອຍບາດນີ້ ພີ່ນ້ອງ ຕົວນີ້ເນາະ ເສັດສົມບູນແລ້ວ. ຜູ້ໝ່ອງນອນໃໝ່. ນີ້ວ່າ ໂອ້ຍ ເຮົາຈະໄດ້ເຮືອນໃໝ່ກໍປູ ໂອ້ຍ ປູແລ້ວເນາະ. ປູນອນແລ້ວ ເຮືອນ ຈົ່ງຫຍັງກໍລາວໃຫ້ແລ້ວ ເຮົາກໍປູນອນແຫຼະ. ເຮືອນໃໝ່ຈັກຍາມໃດແລ້ວເນາະ. ແມ່ນ. ອັນນີ້ກໍຊ່ຳເຮືອນໃໝ່ເຮົາແລ້ວ ໄດ້ນີ້. ອັນນີ້ກໍເຮືອນໃໝ່ເຮົາ ເກົ່າເຂົາກໍໃໝ່ເຮົາແຫຼະ. ເຂົາປູໃຫ້ ຊື້ໃຫ້ປູ ໂດຍ ໃຊ້ແຕ່ໄປເອົາໄວ້ ໂອ້ຍ. ຄົນເຮົາປີໜ້າເຮົາໄດ້ກໍຊື້ໃໝ່ອີກ. ນີ້ລາວຊ່ອຍເຮົາກໍປູຍັງຈົ່ງ. ໂດຍ ໂດຍ. ແຫຼະ ປູນັ້ນແຫຼະເນາະ ເພິ່ນຊື້ມາໃຫ້ປູນອນ. ແມ່ນແຫຼະ. ເກັບໄວ້ຫຍັງ ມັນຂາດກໍຊື້ໃໝ່. ແມ່ນ. ຫາເງິນຊື້ໃໝ່ເນາະ. ນີ້ ໂອ້ ດີໃຈແລ້ວແຫຼະ ຫຼາຍແລ້ວໄດ້ຊ່ຳນີ້ ພໍແຕ່ແຫ້ງຫົວ. ເອົາເນາະ ໄປ ດຽວເຮົາມາເນາະ ແປັບໜຶ່ງ. ໂດຍ. ໜ້າເນາະ ເຕີຍບໍ່? ເອີ. ໄດ້ຢູ່ ໄດ້ຢູ່ ຕົວນັ້ນ ແພຕົວນັ້ນມັນຍາວໂພດ ຍາວ. ເປັນຫຍັງດອກເນາະ. ນີ້ຄັນໄດຂຶ້ນແລ້ວກໍໄດ້ ໄຄຢູ່ ຄັນໄດຊິໃຊ້ໄດ້ຫຼາຍປີຢູ່ດອກເນາະ. ໄຄແນ່ຕົວນີ້ ໂອ້ຍ ໂອ້ ຕອນແລງກໍເຢັນ. ແມ່ນ ເນາະ ບໍ່ຕ້ອງຂັງນີ້ກໍປ່ອຍໄວ້ຊີ້ເລີຍ ມັນຈັ່ງລົມພັດຄັກ. ຕົວນີ້ບໍ່ ໂອ້ ຢ້ານຝົນກັນແນວນີ້ຕະຫຼອດ ເຮົາຈະປ່ອຍເລີຍນະ. ເຮົາບໍ່ອັດ ຢ້ານຝົນເນາະ ຢ້ານຝົນ ແລະຍາມຝົນເດືອນ 5 ເດືອນ 6 ນີ້. ເອົາເນາະ ໂອ້ຍ ມັນຄືແບບນີ້ຕະຫຼອດກັນນັ້ນຢູ່ເນາະ. ເບິ່ງເດີ ແປັບໜຶ່ງ ຕັ້ງນີ້ກ່ອນ ລົມບໍ່ ໂອ້ຍ ນີ້ກໍບຸນແລ້ວ. ໂດຍ ຊື້ຫຍັງສັກສີນີ້ແນ່ ລາວມາໃຫ້ນີ້ບຸນແລ້ວສ່ຳນີ້ ໂອ້ຍ ບໍ່ໄດ້ຊ້ຳ ມີແຕ່ປະທາງຢູ່ນີ້ແຫຼະ. ເອົາ ແປັບ ໂອ້ຍ ເບິ່ງເນາະ ມີແຕ່ວ່ານີ້ແຫຼະ ຊິເອົາເງິນໃຫ້ລາວເລີຍບາດນີ້ເນາະ ເພາະວ່າທີແລກວ່າຊິຊື້ສັງກະສີ ແລ້ວກໍຊື້ທີ່ຢູ່ທີ່ນອນມາໃຫ້ລາວຫັ້ນນະ ມາເດືອຈັກຊື້ສັງກະສີວ່າ ບາດນີ້ ອັນວ່າທີ່ຫຼັບທີ່ນອນກໍໄດ້ເບິດແລ້ວເນາະ ມີແຕ່ວ່າເງິນຈຳນວນນີ້ເນາະ 2 ລ້ານນີ້ ມີແຕ່ວ່າເຈົ້າຊິໄປຊື້ອີ່ຫຍັງກໍແລ້ວແຕ່ບາດນີ້ເດີ. ເປັນທຶນເກັບໄວ້ກໍໄດ້ເນາະ ຢາກຊື້ສິ່ງທີ່ຈຳເປັນຂອງເຈົ້ານະບາດນີ້ເນາະ. ເອົາເນາະ ເງິນນີ້ແຫຼະ ເງິນທີ່ເຮົາມາບອກມື້ນັ້ນແຫຼະ. ເອົາ ຮັບເອົາໄວ້ເນາະ. ຂອບໃຈ ຂອບໃຈ. ໂດຍ ເຮົາກັນໃຫ້ເງິນນີ້ລະ ຂ້ອຍກໍຕັດຫຍ້າກ້ວຍໃຫ້ລາວຕັດແດ່ ສອງສວນ ກັບມາໃຫ້ເສຍຫຍ້າໃຫ້ລາວຊ່ອຍ ປະມານລ້ານໜຶ່ງ ໃຫ້ເຂົາຊ່ອຍຕັດຫຍ້າກ້ວຍ. ຍັງສອງສວນ ຜູ້ດຽວມັນບໍ່ໄຫວ. ບໍ່ໄດ້ເຮັດຫຍັງ ແລ້ວຊື້ຫຍັງກໍລາວຊື້ໝົດແລ້ວ ເຂົາຊື້ຂອບໃຈແລ້ວ ອັນນີ້ເຫຼືອຕົວນີ້ ຂ້ອຍຢາກຊື້ນ້ຳມັນ ໃຫ້ເຂົາຕັດມັນໄດ້ 3 ມື້. ໂດຍ ສຸດແລ້ວແຕ່ເຈົ້າເນາະ ເຈົ້າຊິໄປເຮັດຫຍັງກະ ເຂົ້າຍັງໄດ້ກິນຢູ່. ເຂົ້ານີ້ແມ່ນບໍ່ໄດ້ຊື້ເນາະ. ແມ່ນ ເພາະວ່າພໍມີຢູ່. ແມ່ນ ເຂົ້າ ລະອຶດພຸ້ນ ເດືອນ 10 ເດືອນ 11 ພຸ້ນ. ອັນນີ້ຂ້ອຍຈະໃຫ້ຊື້ ຂ້ອຍຊິຊື້ນ້ຳມັນນີ້ ຊື້ນ້ຳມັນ ຊື້ລີນໃຫ້ລາວຊ່ອຍຕັດຫຍ້າ ໃຫ້ເຂົາກິນນ້ຳກິນໃນ. ໂດຍ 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 ໃຫ້ ຈັກລ້ານ? 2 ລ້ານເນາະ. ເພາະວ່າອ້າຍລາວມາຊ່ອຍກະສຸດແລ້ວແຕ່ເຈົ້າເນາະ. ໂດຍ ໃຫ້ຊ່ອຍລາວໄປກໍໄດ້ເນາະ ເພາະທີແລກວ່າຊິຊື້ສັງກະສົງສັງກະສີນີ້ເດ້ ມັນໄດ້ເບິດແລ້ວ ລາວເຮັດ ລາວຊື້ແລ້ວເຊົ້ານີ້ ແລ້ວກະທີ່ນອນໝອນມຸ້ງທາງຈານລາວກໍຊື້ມາແລ້ວເນາະ ມີແຕ່ວ່າ ມີແຕ່ໃຫ້ລາວໄປຈັດແຈງເອົາເອງເນາະ ລາວຊິເຮັດສ່ວນໃດກໍສຸດແລ້ວແຕ່ລາວ ວ່າມັນໄດ້ເບິດແລ້ວເນາະ. ເອົາ ມີແຕ່ຄືເກົ່າຫັ້ນແຫຼະເນາະ ເປັນເງິນທາງເອື້ອຍສິງເດີ. ໂດຍ ຝາກຂອບຄຸນຂອບໃຈທາງເອື້ອຍລາວເດີເນາະ ຂອບຄຸນຂອບຄຸນເອື້ອຍລາວຫັ້ນແຫຼະເນາະ. ເອົາ ໃຫ້ວ່າເຮົາບໍ່ໄດ້ເຂົ້າໃຈປານໃດ ສາລາວ. ຮະ ເຮົາກະເວົ້າຄືເຈົ້າເວົ້າຫັ້ນນະ. ເນາະ ຈັກຈະເວົ້າແນວໃດເຮົາ. ກໍຂອບຄຸນເພິ່ນນັ້ນແຫຼະ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະເນາະ. ຂອບຄຸນຢູ່ດີມີແຮງ. ໂດຍເນາະ ໃຫ້ເອື້ອຍ ຂອບໃຈ. ໂດຍ ລາວມາຊ່ອຍມາໃຫ້ເງິນ ຢູ່ດີມີແຮງ ຫາເງິນໄດ້ຫາຈະ ໂອ້ຍ ເຮົາບໍ່ຈັກກໍເວົ້າເລີຍ. ໂດຍ ໂດຍ ເອົາ ບໍ່ເປັນຫຍັງເນາະ. ໄດ້ຊ່ຳນີ້ກ່າວລະ ໄດ້ຊະພີ່ນ້ອງເອີຍ ເພິ່ນບໍ່ອັນນ່າ ເຄີຍເວົ້າເຄີຍວ່າເນາະ ກັບບໍ່ຕິພີ່ນ້ອງເອີຍເນາະ. ມີແຕ່ຂອບອົກຂອບໃຈທາງເອື້ອຍລາວເນາະ ທີ່ວ່າໄດ້ຊົດໄດ້ຊ່ອຍເບິດສູ່ຜູ້ສູ່ຄົນນະເນາະ ຜູ້ຫຼັກຜູ້ໃຫຍ່ທາງຈາລາວເນາະ ກໍໄດ້ຊົດໄດ້ຊ່ອຍເຂົ້າມາຄືກັນເນາະ. ຈັ່ງໃດກໍຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນເນາະ ໄດ້ຊົດໄດ້ຊ່ອຍທາງອ້າຍລາວເນາະ ທາງຄອບຄົວລາວນີ້ແຫຼະ ຢູ່ກັນສີ່ຄົນເນາະ ລູກສອງ ເມຍໜຶ່ງ ມັນກໍຕອບນ້ອຍນີ້ແຫຼະພີ່ນ້ອງເອີຍເນາະ. ຖືວ່າແລ້ວແລ້ວ ດຽວແຕ່ໄປເອົາຜ້າກະຈາດມາໃສ່ເນາະ. ເຮົາກໍບໍ່ຈັກແນວເວົ້າ ມີແຕ່ ໂດຍ ໂດຍ ຟັງຄວາມນ້ອງເວົ້າແຫຼະ ເຮົາກໍຂອບໃຈແລ້ວ. ໃຫ້ ແລ້ວເກັບ ໂດຍ ເກັບໄວ້ ເຈົ້າຊິໄປຊື້ນ້ຳມັນຕັດສວນກ້ວຍກະແລ້ວແຕ່ເຈົ້າເນາະ. ເຮົາຂອບຄຸນຂອບໃຈເດີ. ໂດຍ ຄວາມເຈັບອະໄລຂອງໃຄຢ່າມີ ໃຫ້ລ່ຳໃຫ້ລວຍ ຫາເງິນໄດ້ຫານັ້ນເດີ ໃຫ້ລ່ຳໃຫ້ມີ. ໂດຍ ສາທຸເນາະ. ເອົາ ກະສ່ຳນີ້ແຫຼະ ຄົນເຮົາເນາະ ມີແຕ່ຢາກໃຫ້ຊີວິດດີຂຶ້ນ ກໍຄືບໍ່ໃຫ້ເຈັບບໍ່ໃຫ້ໄຂ້ຫັ້ນແຫຼະເນາະ. ໂດຍ. ະນຸດມະນາຄົນເຮົາ ໃຫ້ສຸຂະພາບແຂງແຮງ. ໂດຍ ສຸຂະພາບຫັ້ນແຫຼະດີທີ່ສຸດ ສຳຄັນ ໃຫ້ໝັ້ນໃຫ້ຍືນ ຫາເງິນຫາໄດ້ ເຮົາ ໄດ້ໝົດ. ໂດຍ ເຮົາທຸກບໍ່ມີກະຂໍແຕ່ວ່າສຸຂະພາບແຂງແຮງ ມັນກະ ໃຫ້ຢູ່ດີມີແຮງ ບໍ່ເປັນຫຍັງຫັ້ນນະ. ອັນນີ້ຖ້າວ່າຍິ່ງບໍ່ມີກິນ ຍິ່ງບໍ່ມີເງິນມີທອງຢູ່ແລ້ວ ບັດແຮງເຈັບແຮງປ່ວຍ ມັນແຮງຊ້ຳໄດ໋ຄົນເຮົາເນາະ. ຖ້າວ່າເຮົາບໍ່ມີກະ ຄວາມເຈັບບໍ່ມີຢູ່ໃນເນື້ອໃນໂຕກະຍັງໄຄຢູ່ໄດ໋ ບໍ່ເຈັບບໍ່ປ່ວຍເນາະ. ເຈັບປ່ວຍຂຶ້ນມາ ໂອ້ ລຳບາກຄືຫຍັງເນາະ. ເອົາ ຖືວ່າແລ້ວຮຽບຮ້ອຍ ມີແຕ່ວ່າຊື້ອັນນີ້ມາໃສ່ເນາະ ໄປຊື້ພຸ້ນມັນໄກເນາະ ພໍດີກະເທີນລ້ຳແຜ່ນ. ແມ່ນ. ຖ້າຊື້ຫຼາຍ ເຮົາແລ່ນລົງໄປມັນກະຊິໂອເຄຢູ່. ເຈົ້າຊິໄປຊື້ນ້ຳມັນຢູ່ຫວຽດບໍ່? ໂດຍ ມັນຍັງ ມັນສອງມື້ສາມມື້ນີ້ບາງເທື່ອ. ຖາມລາວກ່ອນ ຍັງຊິຮືໄຮ່ຕອນນັ້ນນີ້ ຈູດແລ້ວວານຊືນນີ້. ນ້ຳມັນກະຊວນ ອັດສັງ ລິດໜຶ່ງເທົ່າໃດດຽວ ຖ້າກະຊວນ? ຍັງບໍ່ຈັກເລີຍ ຊື້ແຕ່ຫວຽດ ຊື້ 100,000 200,000 ແລ້ວໃຫ້ລາວໃສ່ຕຸກເລີຍ. ບໍ່ຈັກເປັນລິດ ແບບວ່າຊື້ 100,000 ໃສ່ເງິນດົງ ຫຼືໃສ່ເງິນກີບ ແລ້ວກໍໃສ່ຢູ່ຕຸກເລີຍນະ. ໂດຍ ໂດຍ ເຮົາຊື້ມາປະມານ 20 ລິດນີ້ກໍໄດ້ຕິເນາະ? ເຮົາຊື້ປະມານ 10 ລິດນີ້. 10 ລິດຢູ່ໃນສວນເຮົາ ມີບອງ 10 ລິດ ພໍດີໃສ່ທັງລົດຈັກ. ໂດຍ ແລ້ວບໍ່ພໍແລ້ວໄດ້ລິດໜຶ່ງ 2 ລິດເນາະ. ໂດຍ ໂດຍ ໄປຊະເນາະ ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ເດີຊະເນາະ. ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເອີຍເນາະ. ໄປແລ້ວ ສະບາຍດີເດີເນາະ. ຮ້ອນໆ ໄປໆ ໂອ້ຍ ຮ້ອນອົບເອົ້າ ໂອ້ຍ ຮ້ອນແຮງ. ອັນນີ້ບັນໄດຂຶ້ນບໍ່ນີ້ນະ? ໂດຍ. ບັນໄດຂຶ້ນມຸງລາວ. ໄປ ຮ້ອນອົບເອົ້າຂະໜາດ. ນີ້ແຫຼະ ຕັດຕົ້ນໄມ້ນີ້ແຫຼະລົງນີ້ ຈັກຕັດລົງໂລດນີ້ ປາດລົງທາງເນາະ. ໄປ ທາງນີ້ກະເອົາແລ້ວຈັ່ງຮື້ເນາະ. ນີ້ ຮ້ອນອົບເອົ້າ ຖືວ່າໄຟໄໝ້ຕົ້ນໝາກພ້າວເນາະ. ມັນປິວມາໃສ່ກົກພ້າວໂດຍຕົງເລີຍນີ້ ຕາຍຊ້ຳບາດນີ້. ມັນປິວມາໄດ້ເນາະ ຕົກພີ້ເລີຍຈາກຝັ່ງພຸ້ນ. ບໍ່ໄດ້ກິນໝາກມັນແນ່ນີ້ເນາະ ເບິດບາດນີ້. ທາງນີ້ງຽບເຫງົາ ມີໃຜຢູ່ຈັກຄົນເນາະ ໄປເບິດບາດ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກະລ່ຳລາແດ່ເດີເນາະ. ເອົາເງິນໃຫ້ທາງອ້າຍລາວເລີຍເນາະ ເພາະວ່າສັງກະສີລາວຊື້ມາແລ້ວ. ເອົາ ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍ. ໂດຍ ໂດຍ ແມ່ ກິນເລີຍ. ສິ່ງຄືເກົ່າຄືເດີມເດີເນາະ. ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ. ວ່າເອື້ອຍເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີເນາະ. ຮ້ອນພີ່ນ້ອງເອີຍ.